ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີທີມງານ FC ຂອງໜຸ່ມໂຊກໄຊສະຕູດິໂອເນາະ. ພີ່ນ້ອງ ຄລິບນີ້ກໍເປັນຄລິບທີ່ຢູ່ໝູ່ບ້ານພໍ່ຕົງເຫຼືອງເນາະ. ໂອ້ ພີ່ນ້ອງເອີຍ ບໍ່ມີເວລາເຮັດເພງເນາະ ເພາະບ່າວບຸນນຳຜູ້ດູແລຊ່ອງໂຊກໄຊສະຕູດິໂອ ກໍມາປະຈຳຢູ່ທີ່ໝູ່ບ້ານພໍ່ຕົງເຫຼືອງຈັ່ງຊີ້ແຫຼະພີ່ນ້ອງເອີຍ. ຝາກຕິດຕາມເດີ FC ຂອງບ່າວບຸນນຳ. ອັນນີ້ກໍເປັນຊ່ອງໜຶ່ງເນາະ ເປັນຊ່ອງເພງຂອງບ່າວບຸນນຳພີ່ນ້ອງ ພ້ອມດ້ວຍທີມງານໂຊກໄຊສະຕູດິໂອເນາະ. ປາໂທ້ ອ້າຍຄຸນກິນເຂົ້າແລ້ວເນີ. ປາໂທ້ ກິນເຂົ້າໄດ້ຫວາ. ນີ້ອ້າຍຄຸນເນາະ ບ້ານພີ່ນ້ອງພໍ່ຕົງເຫຼືອງ ຊີ້ແຫຼະພີ່ນ້ອງເອີຍ. ໂອ້ ອ້າຍບຸນຊົງ ປາໂທ້ ໂທ້ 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 ເບິ່ງອ້າຍຊົງ ໂອ້ ຄືກັນເດ້ເນາະ ຄ້າຍໆຄືກັນເລີຍ. ເອົາ ພໍ່ເຖົ້າຈັນກິນເຂົ້າລະ ບໍ່ໄດ້ກິນເທື່ອ. ເບິ່ງຊອກກິນເຂົ້າກິນນ້ຳ. ເອົາ ເອົາ ພຸ້ນພໍ່ເຖົ້າຈັນ ແລ້ວເບິ່ງອັນນັ້ນບໍ່ ບໍ່ໄດ້ແບ່ງໄວ້ຕິອ້າຍ? ບໍ່ ບໍ່ໄດ້ສຸກ. ເອີ ເອີ້ນເຂົ້າໄປກິນພຸ້ນເນາະ ພີ່ນ້ອງເອີຍ. ໄປອັບເດດເບິ່ງວຽກງານຂອງບ່າວບຸນນຳພີ່ນ້ອງເອີຍ ຈັ່ງຊີ້ແຫຼະ. ພີ່ນ້ອງ ຫຼາຍທ່ານກໍອາດຈະສົງໄສວ່າ ຊ່ອງໂຊກໄຊສະຕູດິໂອເປັນຊ່ອງຂອງຜູ້ໃດເນາະ. ກະເປັນຈັ່ງຊີ້ແຫຼະພີ່ນ້ອງ ທີມງານຂອງໜຸ່ມໂຊກໄຊກໍ ທີ່ວ່າອັນນີ້ເນາະ ເພິ່ນກໍມາ ຫຍັງເກາະພີ່ນ້ອງ ມາເຊບຕອນທີ່ງານຂອງສາວລີນັ້ນລະພີ່ນ້ອງເອີຍເນາະ. ກໍເປັນວົງດຽວກັນນີ້ແຫຼະ ບ່າວບຸນນຳຫຼາຍວຽກໂພດພີ່ນ້ອງເອີຍ ບໍ່ໄດ້ຖ່າຍທຳລົງ. ກໍໄດ້ມາອັບເດດກັນເນາະພີ່ນ້ອງເນາະ ນີ້ ອັບເດດໃຫ້ທຸກຄົນໄດ້ເຫັນນຳກັນ. ນັກຮ້ອງດັງຢູ່ນີ້ເດ້ ສາວລີ ສາວຕິກ ພີ່ນ້ອງເອີຍເນາະ. ອັນນີ້ກໍເຫັນບໍ່ ກຳລັງງາມເນາະ. ຕອນນັ້ນໜຸ່ມໂຊກໄຊເຮົາກໍມາເຊບນີ້ແຫຼະພີ່ນ້ອງເອີຍ. ເປັນທີມງານດຽວກັນເນາະ ເປັນຜູ້ຈັດການ ແລະ ດູແລຂອງບ່າວບຸນນຳເອງພີ່ນ້ອງເອີຍ ຊ່ອງນີ້ກໍໄດ້ເນາະ. ເບິ່ງແຍງເດີ ຝາກຕິດຕາມ. ນີ້ນັກຮ້ອງສຽງດີ ສາວລີ ແລະ ສາວຕິກ ປາດ ມາເບິ່ງນັກຮ້ອງ. ຫຼາຍທ່ານອາດຈະເຄີຍເຫັນເນາະ ສາວລີຢູ່ໃນອີຫຍັງເກາະ ຕອນຮ້ອງເພງຢູ່ອັນນັ້ນນະເນາະ. ອ້າຍບຸນເນາະ ອາຫານຂອງນັກຮ້ອງດັງພີ່ນ້ອງເອີຍ. ຖືວ່າອັບເດດເນາະພີ່ນ້ອງ ອັບເດດຊ່ອງໂຊກໄຊກັນພີ່ນ້ອງເອີຍ. ໂອ້ 6 ເດືອນຈະປິດການສ້າງລາຍໄດ້ເດ້ພີ່ນ້ອງເອີຍ ແຕ່ກໍເລີຍມາອັບເດດເນາະ ເພາະວ່າຊ່ວງນີ້ພວກເຮົາບໍ່ໄດ້ມີເວລາເຮັດເພງແດ່ ກໍເລີຍວ່າ ເອົາ ເບົາໄຫຼ ຂົມ ຂົມ ເອົາ ແກງຜັກຂົມມັນກໍຂົມແຫຼະເນາະ. ມັກກິນຂອງເຮົາແກງແມ່ສຸດ ອັນນີ້ ແນ່ ອັນນີ້ແກງ ອັນນີ້ແກງປາບຳ ແກງປາບຳຊຳເໜືອ. ເອີ້ນກັນມາກິນເຂົ້າໝົດເດີ ເອີ້ນກັນມາ. ນີ້ນ້ອງ ແກງປາກ່ອນເນາະ ສາວຕິກ ແກງປາກ່ອນ ເພາະວ່າປາບຳຊຳເໜືອເດ້ພີ່ນ້ອງເອີຍ ຝາກມາແຕ່ທາງແຂວງຫົວພັນພຸ້ນພີ່ນ້ອງເອີຍ. ໂອ້ໂທ້ ລີ ມື້ນີ້ອັນ ອ້າຍສັກຈຶກ ອ້າຍກີແກ້ວມາຫາກ່ອນເດີ. ເພິ່ນມາກໍສະບາຍດີເພິ່ນແດ່ຊີ້ເດີ. ອັນນ່າ ຕັກອັນນີ້ເຮີປະເທົາ ອີນັ້ນ ຄຳນ້ອຍເອີຍ ຄຳນ້ອຍ ຄຳນ້ອຍໄປພັກຢູ່ເທິງເນາະ. ຄຳນ້ອຍ ມາກິນເຂົ້າເດີ ມາ ຂຶ້ນມາ ຂຶ້ນມາ ຂຶ້ນມາ. ອ້າວ ອ້າຍບຸນຫຼອດອີ່ມແລ້ວເດີລູກ ອີ່ມແລ້ວ. ອັນນີ້ບຸນຫຼອດກິນ ມັນຂົມ ແກງຜັກຂົມ. ໂອ້ຍ ສາວຕິກພີ່ນ້ອງເອີຍ ແກງຜັກຂົມ ມັນຂົມແທ້ຂົມວ່າ ວ່າຖ້າກິນຂອງເຮົາຄົວ ແນ່ ບໍ່ຂົມແລ້ວບັດນີ້ແກງປາ. ໃຫ້ຄູນເຮົາ ມາ ຂຶ້ນມາ ຂຶ້ນມາ ນະ ຂຶ້ນມາເລີຍ ມາກຽມກິນເຂົ້າ. ແມ່ເຖົ້າຫັ້ນ ແຊບກໍລອງເບິ່ງແມ່. ເພງບ່າວບຸນນຳກໍຊິເອົາມາໄວ້ຢູ່ຊ່ອງນີ້ແຫຼະພີ່ນ້ອງເອີຍ ເນາະ. ນີ້ເພງຄາຣາໂອເກະກໍເອົາມາໄວ້ຢູ່ຊ່ອງນີ້ແຫຼະ ເພງອັນເລືອກເກີດບໍ່ໄດ້ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ໂອ້ ອ້າຍບຸນຫຼອດ ເຂົ້າມາແກງກິນປາ. ສາວຕິກ ຜົມເລີ່ມຍາວແລ້ວເດ້ ເລີ່ມຍາວເລີ່ມງາມລະບັດນີ້. ນັ່ງແປະກັນເດີວ່າ. ສາວຕິກ ພໍ່ເຖົ້າ ພໍ່ເຖົ້າ ເອົານີ້ໄປໃຫ້ພໍ່ເຖົ້າເພິ່ນເບິ່ງ. ແຈ່ວລູກໆ ແຈ່ວ. ຜັດກໍ ເຜັດກໍລູກ ກິນແຈ່ວນະ. ອັນພໍ່ເຖົ້າ ພໍ່ເຖົ້າ ໄປພຸ້ນເດ້ ພໍ່ເຖົ້າກ່ອນ ໂອ້ ພໍ່ເຖົ້າ. ໄປໄກພຸ້ນເດ້. ເອົາພໍ່ເຖົ້າ. ນີ້ແຫຼະພີ່ນ້ອງເອີຍ ການຊ່ວຍເຫຼືອເບື້ອງຫຼັງເນາະ. ໂອ້ ໄປໃຫ້ອັນແມ່ເຖົ້າແພດເຮົານີ້ ໃຫ້ແມ່ເຖົ້າແພດເຮົາພີ່ນ້ອງເອີຍ. ເຮົາພໍ່ເຖົ້າຈັນເນີ. ເອົາຕອນຕື່ມຈັກໜ້ອຍກໍຊິໄດ້ເອົາໂຕະຂຶ້ນມາ ມານັ່ງກິນຢູ່ລຸ່ມພຸ້ນແຫຼະເນາະ. ແຕ່ລະຫຼັງມີ ໃຫ້ມັນມີຜູ້ອັນວັນເນາະ ນັ່ງກິນເຂົ້າຢູ່ລຸ່ມໃດຈຶ່ງບໍ່ອ້ວຍ. ໄອ້ເທິງນີ້ເຫັນບໍ່ ປຽກເປື້ອນ. ບາດເຮົາມີກໍໄປກິນຢູ່ລຸ່ມເນາະນ້ອງເນາະ. ລຸ່ມມັນລ້າງອອກກໍງ່າຍ ພີ່ນ້ອງເອີຍ. ໂອ້ ຄັກໆໆ ການອອກແບບເນາະ. ຈັ່ງໃດແມ່ເຖົ້າແພດ ຢາກກິນເຂົ້າເນີ ບໍ່ຢາກ? ປາດ ຢາກຢູ່ຕິ. ນັ້ນໆ ພີ່ນ້ອງເນາະ ຖືວ່າບ່າວບຸນນຳມາອັບເດດເດີ ອັບເດດຊ່ອງເພງເນາະ ຫຼືວ່າຊ່ອງໂຊກໄຊສະຕູດິໂອ ທີມງານໂຊກໄຊ ໜຸ່ມໂຊກໄຊສະຕູດິໂອເຮົາ ພີ່ນ້ອງເອີຍເນາະ. ຈັ່ງຊີ້ ກໍວ່າຖືວ່າບ່າວບຸນນຳງຽບ ບໍ່ໄດ້ເຮັດເພງ ທີມງານເຮົາບໍ່ໄດ້ເຮັດເພງ ກະຈັ່ງຊີ້ແຫຼະ ບ່າວບຸນນຳກະມາດູແລເຜົ່າຕົງເຫຼືອງ ຫຼືວ່າຄົນປ່າເນາະ. ສ່ວນໜຸ່ມໂຊກໄຊນັ້ນກໍເຄື່ອນໄຫວຢູ່ເປັນປົກກະຕິຢູ່ ພີ່ນ້ອງເອີຍເນາະ. ແຕ່ເພິ່ນກະຖ່າຍທຳ ແລະກະຕັດຕໍ່ບໍ່ເປັນ ພີ່ນ້ອງເອີຍ ຈຳເປັນຕ້ອງແມ່ນບ່າວບຸນນຳທີ່ຕ້ອງໄດ້ຖ່າຍທຳ ແລະຕັດຕໍ່ທຸກຢ່າງ ພີ່ນ້ອງເອີຍເນາະ. ຜູ້ໃດເປັນ FC ຂອງບ່າວບຸນນຳ ທາງຊ່ອງສຳຮອງ ຊ່ອງ BN ຊາວລາວເນາະ ແລ້ວກໍຢ່າລືມທັກທາຍສະບາຍດີເດີ ຕິດຕາມເປັນກຳລັງໃຈອີກຊ່ອງທາງໜຶ່ງເນາະ. ມາພັກຜ່ອນຢ່ອນອາລົມທາງຊ່ອງໂຊກໄຊສະຕູດິໂອກັນ. ສະບາຍດີອ້າຍຄຳນ້ອຍ ລ້າງມືກິນເຂົ້າເດີ. ໄປອ້າຍຄຳນ້ອຍ ລ້າງມື ລ້າງມື ກຽມກິນເຂົ້າ. ເອົາ ຈັ່ງຊັ້ນລະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.